ສະບາຍດີ ມື້ນີ້ກໍເປັນວັນເສົາ ວັນທີ 29 ເນາະ ມີນາ 2025 ຖືວ່ານ້ອງນຸ່ງອ້າຍເອື້ອຍ ທີ່ວ່າມາຊ່ວຍວຽກ ເປັນວັນພັກວັນຜ່ອນເນາະ. ມື້ນີ້ກະມື້ສົ່ງເຮືອເມືອຈຶ່ງແດ່ເນາະ. ອັນນີ້ມັນນ້ອງໃສ່ໄກ່ ນ້ອງນຸ່ງມາຊ່ວຍວຽກຫັ້ນເນາະ. ສາຍພຸດມາຊ່ວຍວຽກຊ່ວຍງານ. ຈັ່ງໃດກະສູ້ເດີນ້ອງເດີ ບໍ່ເຊິ່ງຊິວ່າບໍ່ໄດ້ເມືອສູ່ເຮືອນດອກ ຈຶ່ງກະຢ່າເນາະ ເບິ່ງເອົາຢູ່ການໄລຟ໌ສົດໄລຟ໌ເຟສເນາະ ຜູ້ທີ່ໄດ້ເມືອຫັ້ນ. ແຕ່ວ່າມື້ນີ້ອາກາດຈະຮ້ອນອົບເອົ້າເນາະ ຈະບົດ ແຕ່ວ່າອາກາດຈະຮ້ອນ. ພີ່ນ້ອງ ນີ້ຂ້າຊິເອົາປາໂຕລ້ຽງອີກຕື່ມເນາະ ມີແຕ່ວ່າໃຫ້ FC ແລະ ພີ່ນ້ອງເນາະ ຕິດຕາມເບິ່ງເນາະ ຕິດຕາມເອົາປາ. ເຂົ້າມາ ທຸກຄົນ. ລ້ຽງບໍ່ທັນໄດ້ຮອດປີເນາະ ລ້ຽງບໍ່ທັນໄດ້ຮອດປີ ແຕ່ວ່າລອງເອົາຊິໄດ້ບໍ່ມື້ນີ້ເນາະ ໃຫ້ເອື້ອຍນ້ອງມາຢາມມາເຮັດວຽກເນາະ. ມັນສ່ວນຫຼາຍບໍ່ໄດ້ເກືອຫົວອາຫານເນາະ ບໍ່ໄດ້ເກືອຫົວອາຫານ. ນີ້ກໍ ຫຼາຍເຮົາບໍ່ໄດ້ເກືອຫົວອາຫານ. ມາ ມືກ້ອງຕາມມາ ມານີ້. ນີ້ເດ້ ເຮີ້ຍ ນີ້ ບໍ່ ຊ່ຳນັ້ນ ນີ້ຊີ້ນໝູເນາະ ຈັກໂຕນີ້? ສາມ ແປດໂຕ. ຮະ? ແປດໂຕ ພໍເນາະ. ນີ້ ຮະ ວ່າເຈົ້າມາຊ່ວຍວຽກ ທີ່ວ່າຄົນມີຂີ້ແກບ ມີຂີ້ແກບແດ່ ມີຂີ້ໄກ່ເນາະ ທີ່ວ່າເຮົາປະສົມເປັນປຸຍຊີວະພາບຊຸເນາະ ບໍ່ໃສ່ສານເຄມີ. ຢູ່ໄຮ່ຢູ່ຮົ້ວຢູ່ສວນຄືເກົ່າພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນາ ກະຊິປະມານແບບນີ້ແລ້ວ ອາກາດເຢັນຍ້ອຍໆ ມານະ. ນີ້ແມ່ນປູກໝາກແຕງຍີ່ປຸ່ນ ຄວາມອົງເນາະ. ໝາກສີດາເນາະ ຖືວ່າປູກໄດ້ສາມລະດູ ໝາກສີດາກຳລັງຈໍໝາກເນາະ ກຳລັງຈໍໝາກ. ຄືວ່າຊິປູກເນາະ ຄືວ່າປູກເບ້ຍໝາກພິກເນາະ ຊິໄດ້ກ້າແລ້ວຊິປູກໃສ່ນີ້ ໃສ່ຖົງດຳແລ້ວປະສົມຂີ້ແກບ ມີຂີ້ໄກ່ເນາະ ເພື່ອເປັນຝຸ່ນແບບທຳມະຊາດເນາະ. ກາດຢູ່ໄຮ່ຢູ່ຮົ້ວຢູ່ສວນຄືເກົ່າ. ປູກຜັກອີກ ປູກຜັກຄຸມເນາະ. ນີ້ກໍກຳລັງຈໍດອກ ກຳລັງຈໍດອກ ຄືວ່າໝາກເຜັດເຜົາມາເລເນາະ ກຳລັງຈໍດອກ.